ນຳຂ້ອຍ ຄັນຂ້ອຍຖອຍ ຂ້ອຍຖອຍ. ຄຳຕອບໄດ້ນີ້ແມ່ນໄດ້ນອນນຳບໍ່ ພໍ່ໃຫຍ່ ເອົາບໍ່ ພໍ່ໃຫຍ່? ຂ້ອຍກໍຊິເວົ້າຄືອີຕານັ້ນແຫຼະເນາະ ອີຕານັ້ນນະ. ແນວໃດພໍ່ໃຫຍ່? ອັນຜູ້ສາວມາເວົ້າອັນນີ້ແຫຼະ ໝາມີຈັກຂາ? ມີຂາດຽວ ຂ້ອຍວ່າ. ອັນນີ້ ອັນສອງໂຕເດ້ມີຈັກຂາ? ມີຫົກຂາ ຂ້ອຍວ່າ. ບໍ່ຖືກວ່າ ຂ້ອຍບໍ່ໃຫ້ນອນນຳດອກວ່າ. ອັນນີ້ກໍຄືກັນແຫຼະເນາະ. ເອົາ ກໍບໍ່ຖືກເນາະ ໝາສອງໂຕມັນຊິຫົກຂາ. ແມ່ນ ອັນນັ້ນແຫຼະຈັ່ງວ່າ ຂອງຂ້ອຍບໍ່ໄດ້ຢາກນອນນຳແຫຼະ ຂ້ອຍກໍເວົ້າໄປແນວນັ້ນແຫຼະເນາະ. ອັນເດ້ ປັນຍາມັນນະ ຂ້ອຍຟັງອັນນີ້ໃນຄລິບນີ້. ແລ້ວຜູ້ສາວມາ ລາວຖາມເຈົ້າ ຄັນບໍ່ຖືກລາວບໍ່ໃຫ້ນອນນຳ ເຈົ້າຊິເຮັດຫຍັງ? ເນາະ ກໍຢ່າແຫຼະເນາະ ລາວບໍ່ໃຫ້ນອນ ລາວ ເຮົາກໍຢ່າ. ເຫັນບໍ່ ອັນສາວອັນນັ້ນມາ ພໍ່ໃຫຍ່ ພໍ່ໃຫຍ່ວ່າ ເຈົ້າຊິທາຍຖືກບໍ່ ອັນຂ້ອຍຊິເວົ້າຄວາມທາຍໃຫ້ເຈົ້ານີ້. ມາເວົ້າໂລດລາວວ່າ ໝາມີຈັກຂາວ່າ ມີຢູ່ສອງຂາລາວວ່າ. ຄືວ່າຂ້ອຍຫ້ອຍໄວ້ຕາ ແມ່ນຫຍັງ? ເອົາໂລດນະພໍ່ໃຫຍ່. ຮະ? ຕອບໃຫ້ລາວທວຍ ແລ້ວຕອບນຳ ໄດ້ນອນນຳພໍ່ໃຫຍ່ ບໍ່ມັກບໍ່ພໍ່ໃຫຍ່? ເອົາໂລດນະພໍ່ໃຫຍ່. ເອົ້າ ຫາເຮົາທາຍບໍ່ຖືກ ລາວບໍ່ໃຫ້ນອນນຳເຈົ້າ. ບໍ່ໃຫ້ນອນນຳ. ທາຍບໍ່ຖືກ ລາວບໍ່ໃຫ້ນອນ. ເອົາໂລດນະພໍ່ໃຫຍ່. ເຮົາບໍ່ຈັກ ເຮົາບໍ່ຈັກ ຂ້ອຍໃຫ້ນອນ. ເຮົາບໍ່ຈັກນອນນຳລາວ ເຮົາບໍ່ທາຍຊ້ຳ. ຢ້ານບໍ່ໄດ້ນອນບໍ່ຕູ້? ຢ້ານບໍ່ໄດ້ນອນນຳລາວ. ຕອບບໍ່ຖືກບໍ່ໄດ້ນອນເນາະ. ຕ້ອງທາຍກ່ອນພໍ່ໃຫຍ່. ຕອບຖືກບໍ່ຖືກກໍນອນແລ້ວເນາະ. ຢູ່ຊີ້ບໍ່? ໂອ້ຍ ນອນກໍຕີນຢັນອອກແລ້ວ ຕອບບໍ່ຖືກ. ອັນນັ້ນແຫຼະ ຈັ່ງວ່າເຈົ້າບໍ່ທາຍຊັ້ນນະ. ຍັງບໍ່ໄດ້ນອນບໍ່ພໍ່ໃຫຍ່? ອັນຂ້ອຍຖາມລາວ ລາວຮູ້ຈັກຢູ່ນີ້ຮັກ ແຕ່ລາວບໍ່ບອກຂ້ອຍ. ມື້ນັ້ນລາວມາແຕ່ບຸນບ້ານທົ່ງ ມາຮອດເຮືອນແມ່ໄລ ແລ້ວລາວຢູ່ໃນຫັ້ນ ກິນເຫຼົ້າກິນເບຍຢູ່ໃນເຮືອນແມ່ໄລ. ບ້ານທົ່ງບໍ່? ບ້ານທົ່ງ ອັນໝູ່ເຈົ້າໄປທອດຫັ້ນເດ້. ແລະຊຸດນີ້ນະໄປຮັບຊື່ໆ ບໍ່ໄດ້ຫຍັງ ບັດໄດ້ອີ່ຫຼີແມ່ນຍາຄູ. ໂອ້ ຮັບອັນກອງຜ້າປ່ານັ້ນ ໄປຮັບກອງຜ້າປ່າຊຸດນີ້ນະ. ໂອ້ ບັດຮັບບໍ່ໄດ້ຫຍັງ ເສຍເງິນຊ້ຳອີກ. ບັດໄດ້ອີ່ຫຼີແມ່ນຍາຄູມາສົ່ງ. ໄດ້ອັນເງິນ ໄດ້ກອງຜ້າປ່ານະ ຊັ້ນໃດ. ແລ້ວມາຮອດເຮືອນແມ່ໄລແຫຼະ ຊຸເພິ່ນເວົ້າທີ່ ບໍ່ ອັນຕູ້ກ້ອນນັ້ນໄດ້ອີ່ຫຼີບໍ່ແປດເທື່ອ. ໂອ້ ຂ້ອຍຢາກຮູ້ຈັກສາວນີ້ ລາວວ່າລາວຢູ່ ລາວຢູ່ມັດທະຍະເພັດ ນັ້ນ ໄຊຍະເພັດນີ້ນະ ທະຫານນີ້. ໄຊຍະເພັດນີ້ບໍ່ລາວຢູ່ນະ? ແມ່ນແຫຼະ. ຂ້ອຍສືບຫາຢູ່ ມື້ນີ້ຂ້ອຍກໍຈະໄປຖາມ ສາວສັງສີລາວ. ພໍ່ໃຫຍ່ ໄປຖາມແມ່ໄລ ຮູ້ຈັກເນາະ? ຖາມສ່ຽວປ້າໄລ. ອັນນັ້ນແຫຼະ ຍັງຊິໄປຖາມແມ່ໄລນະ. ລາວຢູ່ຄຸ້ມໃດ ຢູ່ຊື່ລາວແນວໃດ? ຂ້ອຍຊິໄປ ເຂົາຮ້ອງລາວນັ້ນເຈ້. ເຈ້ ຂ້ອຍມັກເຈ້ ຂ້ອຍຊິໄປເຮັດເຈ້ນັ້ນແຫຼະບາດນີ້. ຄັນບໍ່ໄດ້ເຮັດໃຫ້ນາຍນີ້ ຂ້ອຍບໍ່ຢາກ. ຂ້ອຍຊິຖາມຫາຈົນໄປ ຊິເປັນເມຍເຂົາກໍຕາມ ຂ້ອຍຊິບໍ່ໄດ້ແນວໜຶ່ງ ຂ້ອຍຊິເຮັດແນວໜຶ່ງກັບລາວ ໃຫ້ລາວວິ່ງອອກໄປຫາຂ້ອຍ. ເຈົ້າລາວບໍ່ຄືມາ ລາວຊິມາຫາເຈົ້າ. ມັນບໍ່ໄດ້ຍາກ ຢູ່ຫຼວງພະບາງພຸ້ນຍັງມາຮອດຂ້ອຍນີ້ນາ. ເຈົ້າເພິ່ນຊິເວົ້າພຽງບ້ານໂພນ ເຈົ້ານີ້ລາວວ່າ ມາສຳພາດເຈົ້າຫັ້ນ. ລາວມາ ໃຜຊິຢູ່ໃນທາງແບງບໍ່? ເອົາແຫຼະ ມາສຳພາດ ມານີ້ລາວວ່າ ເຫັນເທົ່າໃດເຖິງ ບໍ່ ບໍ່ ລາວບໍ່ໄດ້ມາຫາຂ້ອຍ. ຄົນນັ້ນເຕ້ໆຕ່ຳໆດອກ. ນັ້ນ ເຂົາຮ້ອງນະເຕ້ໆ ເຂົາວ່າ. ນັ້ນ ບໍ່ມີ ບໍ່ມີ. ໃຜຊິບໍ່ຮູ້ພໍ່ຕູ້ກ້ອນນັ້ນວ່າ. ບໍ່ ບໍ່ແມ່ນຂ້ອຍບໍ່ແຫຼະ? ບໍ່ ບໍ່ແມ່ນ ບໍ່ແມ່ນ. ຂ້ອຍບໍ່ເຫັນດອກ ຄົນທາງແບງນີ້ມາລົງຄລິບກັບຂ້ອຍ. ຂ້ອຍຖາມວ່າເຈົ້າໄດ້ໄປນອນນຳລາວບໍ່? ບໍ່ນາ ນັ້ນແຫຼະ ຢາກຖາມວ່າລາວໄດ້ອີ່ຫຼີບໍ່ ຊິອັນແປດຄືນ. ນັ້ນແຫຼະ ຂ້ອຍຈັ່ງວ່າຊິສືບຫາລາວຈົນມັນທັນ ຂ້ອຍຊິໄປຖາມແມ່ໄລນີ້. ຂ້ອຍຊິໄປລອງເບິ່ງໄດ້ແທ້ບໍ່ວະ. ອໍ ຢາກມາລອງເດ້ພໍ່ໃຫຍ່. ຂ້ອຍກໍບໍ່ຮູ້ເດີ. ອັນນີ້ກໍຊິເວົ້າຊ່ຳກັນກັບຊາວນາງເນາະ ຊາວນາງຕົ້ມໄກ່. ໂອ້ ຕົ້ມໄກ່ຕົວໜຶ່ງ ບ່າວພອນແມ່ນບໍ່? ແລ້ວກໍບ່າວໜອມເອົາມານະ ເອົາຊາວນາງນີ້ມານີ້. ມາແລ້ວກໍຂ້ອຍຢູ່ໃນນີ້ກໍຊຸມເຮັດນາຂ້ອຍແຫຼະ ກັບບັກກະຕຸກ. ມາຕົ້ມໄກ່ແລ້ວ ໄກ່ມັນບໍ່ມີນ້ຳເນາະ ຂ້ອຍວ່າດຽວນີ້ນັ້ນ ເຈົ້າໄປຕົ້ມໃໝ່ ລາວກໍເຂົ້າໄປຕົ້ມໃນເຮືອນຄົວ ເອົານ້ຳເອົາຫຍັງໃສ່ ໃສ່ສົ້ມໃສ່ຫຍັງຄັກແນ່ໃໝ່ ແລ້ວກໍມາປົວແປງ ມາແລ້ວກໍກິນບາດນີ້. ຊຸມເພິ່ນນະບໍ່ໄດ້ກິນນຳໝູ່ຂ້ອຍຈັກຄົນໃດ. ອັນສາວອັນນາງກໍບໍ່ໄດ້ກິນບາດນີ້ ແລ້ວກໍບ່າວໜອມກໍບໍ່ໄດ້ກິນນີ້ ບ່າວພອນກໍບໍ່ໄດ້ກິນ. ມາຍ້ອງ ມາ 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 ກໍບໍ່ກິນ. ບັດນີ້ຊາວນາງນີ້ຈະມາລອງຂ້ອຍ. ໂອ້ ຊິໄດ້ຫຼືບໍ່ແປດເທື່ອ? ໂຍ ວ່າຄົນນັ້ນ ຂ້ອຍກໍກອດຄໍດຶງມາ ຂ້ອຍ ເຂົາມັນລົງຄລິບ. ໂອ້ ດົມແກ້ມ ພຶດໜີ ຂ້ອຍກອດອີ່ຫຼີແລ້ວ ມັນ ຕີນຂ້ອຍກໍໜີບແອວອີກບາດນີ້ໄດ໋. ໂອ້ ມື້ນັ້ນນະ ສາວອັນນາງນີ້ໄດ໋ ດີ້ນຕາຍ. ເຈົ້າຊິຢູ່ຫຼືບໍ່ຢູ່? ຢູ່ ລາວວ່າບາດນີ້. ຄັນຢູ່ແລ້ວຂ້ອຍຊິປະ ວ່າປະອອກ ປະອອກ ຂະຫຍາຍອອກໄປໃນເຮືອນໄດ໋. ຂ້ອຍບໍ່ທັນບອກລູກຂ້ອຍ. ລູກຂ້ອຍກໍບໍ່ໄດ້ບອກ ແມ່ຂ້ອຍກໍບໍ່ບອກ. ມັນບໍ່ໄດ້ແມ່ນຊິເປັນຫຍັງດອກ ຂ້ອຍເຮັດເຈົ້າມັນບໍ່ໄດ້ເຈື່ອນອອກຄືຕະພັງຫ້ວຍຕະພັງໜອງດອກ. ຍັງຄືເກົ່າ. ນີ້ ບ່າວໜອມ ບ່າວພອນນີ້ມານຳ ໃຫ້ເຂົາເມືອບອກແມ່ເຈົ້າວ່າ ຊາວນາງບໍ່ໄດ້ມາເດີ. ລາວຢູ່ລອງຂອງລາວ ເວົ້າແນວນີ້ແຫຼະ. ໂອ້ຍ ເຈົ້າເວົ້າໄປທົ່ວທີບ ເອົ້າ ເຈົ້າມາລອງ ຂ້ອຍຊິລອງໃຫ້ເຈົ້າເບິ່ງ. ໂອ້ ຖ້າວ່າຂ້ອຍບໍ່ໄດ້ຮອດແປດເທື່ອ ຄືເຈົ້າເວົ້ານັ້ນ ຂ້ອຍໃຫ້ເຈົ້າ 8 ລ້ານ ເທື່ອລະລ້ານ. ອໍ ຄັນຂ້ອຍໄດ້ນັ້ນ ຂ້ອຍຂໍນຳເຈົ້າ 2 ລ້ານໄດ້ບໍ່? ບໍ່ແລ້ວ ຂ້ອຍບໍ່ມີເງິນ ຂ້ອຍຊິຂໍນຳເຈົ້າຄືນມື້ແລງນີ້ນັ້ນ ເຈົ້າເຮັດໄດ້ແປດເທື່ອແລ້ວ ຂ້ອຍຂໍນຳເຈົ້າ 2 ລ້ານ. ຄັນ 2 ລ້ານນະ ຂ້ອຍບໍ່ໄດ້ໄປຫາເຈົ້ານີ້ ຂ້ອຍໂທເອົາໃນສວນອ້ອຍນີ້ ມັນຄຸມາຊ່ຳກັນກັບໃບອັນມະຂາມຫຼົ່ນຈາກຕົ້ນມັນວ່າ. ໂອ້ ຫຼາຍ ເອີ ໄດ້ມື້ນັ້ນນະ ເຈົ້າບັດຊິມາໂອດອ້າງຜູ້ຊາຍ ອັນຂອງເຈົ້າຊິມາຂາຍຂ້ອຍຄືນໜຶ່ງ 2 ລ້ານ ຊິບ້າຂ້ອຍບໍ່? ຂ້ອຍໄປເຮັດກັນຢູ່ໃນສວນອ້ອຍນີ້ ເທື່ອໜຶ່ງ 200,000 ກີບນີ້ ຊ່ຳຊິເຮັດວ່າ. ອໍ ຂ້ອຍວ່າຫງາຍຂຶ້ນຫງາຍ ຄວ່ຳລົງຄວ່ຳ ມາຈະແຂງມາຈະແຂງມາໃຫ້ຂ້ອຍ. ເນາະ ຈຳບໍ່ປິ ຈຳກັນກັບຫວຽດມັນເວົ້າວ່າ ຂ້ອຍລະຂຶ້ນຄືໂຕນລົງໄຊກັບປານນີ້ ມັນວ່າ ແມ່ນຄວາມມັນ. ອໍ ຂຶ້ນຄືໂຕນລົງໄຊ. ເອີ ໂຕນລົງໄຊລາວວ່າ. ອໍ ຂົດ ເຫັນແລ້ວບໍ່? ປະຕິບັດ ເບ້ຍໝົດເລີຍເນາະ ມາອ້າງ ຈັ່ງວ່າຢູ່ເດ້. ເວົ້ານະວ່າ ໂຕນໃສ່ປ່ອງ ມັນຊິຫັກຈັກເທື່ອ ເວົ້ານະວ່າ ເອີ ໂຕນໃສ່ປ່ອງ ປ່ອງຫັກເຄິ່ງ ບາດໂທ້ ອັນຍິງນົກນັ້ນ ລູກໜ້າຫັກຈັກເທື່ອ. ໂອ້ ຍິງນົກບາດຖືກ ບາດບໍ່ຖືກ ແລ້ວມັນກໍຕາຍດັບ ບໍ່ໄດ້ ເອົາ ເອົ້າ ມັນບໍ່ຖືກ ມັນກໍໄປຕົກບ່ອນອື່ນ ອັນນີ້ມັນໄປຖືກແລ້ວ ມັນກໍບໍ່ເຫັນຫັກຂາ ຄືກັນນັ້ນແຫຼະ. ບໍ່ ມັນມີຫູມີປ່ອງຢູ່ ມັນບໍ່ຊິຄາຈັກເທື່ອ. ເອີ ຢາກລອງເບິ່ງບໍ່? ຊັ້ນ ບໍ່ ມັນຊິລົ້ມບໍ່? ລອງເບິ່ງ ເອົາບໍ່? ມັນຊິລົ້ມບໍ່? ຄັນມັນຫັກ ຂ້ອຍຊິໃຫ້ເຈົ້າ 10 ລ້ານເດ້ນີ້. ອໍ ຄັນມັນບໍ່ຫັກເດ້ ໂຕນໃຈຊື່ໆບໍ່? ເອົາບໍ່? ຫັ້ນ ຢ້ານເລີຍໄດ໋ນີ້ໄດ໋ ຄັນບໍ່ຢ້ານມາ ໄປຂຶ້ນ. ແຕ່ວ່າມັນຖືກປ່ອງ ມັນຊິລົ້ມບໍ່ນີ້? ເຈົ້າໂຕນລົງມາ ເຈົ້າຂຶ້ນໂຕນລົງມາໂລດ ກໍມັນຊິລົ້ມ. ມັນ ມັນບໍ່ແມ່ນປ່ອງອັນນີ້ໄດ໋. ແຕ່ວ່າປ່ອງອັນນີ້. ອ້າວ ເຈົ້າຊິໄປເວົ້າພຽງປ່ອງອັນນີ້ ເຈົ້າທາຍບໍ່ຖືກອັນນີ້ນັ້ນ. ເອົາ ຂ້ອຍເວົ້າຖືກ ຢ່າ ເຊົາ ເຊົາ ຂ້ອຍເວົ້າ ເຈົ້າເວົ້າຂະໜາດ ຂ້ອຍເວົ້າປ່ອງອັນນີ້. ບໍ່ ມັນບໍ່ແມ່ນປ່ອງອັນນີ້. ມັນຊິບໍ່ໜີບເລີຍບໍ່ເນາະ ປ່ອງນີ້ເນາະ? ໂຍ ໜີບເລີຍເນາະພໍ່ໃຫຍ່ເນາະ. ໂອ້ ຮ້ອງໂອກເລີຍ ບໍ່ແລກໍເຮັດບໍ່ໄດ້ດອກ. ໂອ້ ນຳຊາວຊັ້ນນະ ປາຄໍນ້ອຍກໍບໍ່ຢາກ ຢາກກິນປາຄໍໃຫຍ່. ເອີ ດຽວຜົມໄປຫາເລືອກປາ ດຽວນີ້ຍັງບໍ່ທັນໄດ້ ຍັງບໍ່ທັນກິນພໍປີ້ງຊ້ຳ. ເອີ ຫາເລືອກປານັ້ນ ເອົາໄປໂລດ ເລືອກໂລດ. ສ່ວນຫຼາຍມີແຕ່ປາຄໍກັ້ງເນາະ. ທຳມະດາບ້ານເມືອງພຸ້ນ ໂຕໃຫຍ່ກໍກິນ ໂຕນ້ອຍກໍກິນເນາະ. ເອີ ແມ່ນ ໄດ້ຊ່ຳໃດກໍກິນຊ່ຳນັ້ນກວ່າ ໂຕມີຊ່ຳໃດກໍກິນໄປຊ່ຳນັ້ນແຫຼະ ແມ່ນບໍ່ແຫຼະ? ແມ່ນ ມັນບໍ່ມີ ອັນເຈົ້ານັ້ນມີຫ້າກິນ 10 ຄືເຈົ້າເວົ້ານີ້ບໍ່ໄດ້. ມັນບໍ່ມີເນາະ ຊິກິນຫຍັງ? ໂອ້ ເນາະ ຂອງເລືອກກິນມັນກໍບໍ່ມີແຫຼະເນາະ. ບໍ່ໄດ້ເລືອກແລ້ວ ຢາກຫາກິນແຕ່ ຄັນມັນມີກໍເອົາ ຢາກຫາກິນແຕ່ໂຕມັນແຊບ ໂຕມັນບໍ່ແຊບລະຢ່າ. ໂຕໃດມັນຊິແຊບ ແຊບຄືກັນເບິດ. ຂ້ອຍຈະບໍ່ໄດ້ເວົ້າ ຫາກິນແຕ່ໂຕມັນແຊບເນາະ ໂພດ ໂຕໃດມັນແຊບ. ເຫັນບໍ່? ຄືລາວເຮັດກິນນີ້ກໍເຮັດແຊບອີ່ຫຼີໄດ໋ ລາວເຮັດໄດ໋. ແມ່ນແລ້ວ ເພິ່ນຈົນເບິດ ບໍ່ແມ່ນວ່າຊິເຮັດຄືອັນນີ້ໄດ໋. ຫົວມັນກໍບໍ່ຍັງນະພໍ່ໃຫຍ່ ຫົວກໍຈົນບໍ່ຍັງ ນ້ຳກໍເບິດ ເບິດ. ໂອ້ ເບົາໄຫຼແຮງມັກນ້ຳ ໂອ້ ລາວມັກອີ່ຫຼີລາວ ສີມືຊາວສັນຄັກລາວອະ. ເອີ ນີ້ແຫຼະເພິ່ນເວົ້ານະ ຖືກແລ້ວ. ຂ້ອຍວ່າຊ່ວຍແຊບໄດ້ເດີ ມັນຊິບໍ່ອີ່ມບໍ່ກິນນະ. ແມ່ນອີ່ຫຼີ ມັນໜີບເນາະ ບໍ່ອີ່ມຊ້ຳ. ຍັງບໍ່ຢ່າເດີພໍ່ໃຫຍ່ ຍັງຢາກໂຕນຈະຄືເດີ. ເອີ ລອງບໍ່ພໍ່ໃຫຍ່ ລອງບໍ່ ລອງບໍ່ຊັ້ນໄປ ຊິໄປຄືເຮືອນນັ້ນ ອັນນັ້ນ ເຮືອນເວລາກໍໄດ້ ຊິໄປຄືເຮືອນນີ້ກໍໄດ້. ເອີ ໂອ້ ເຮືອນເວລາແຮ່ງບໍ່ໄດ້ມີປ່ອງແລ້ວ ຕົວເທພື້ນເບິດແລ້ວ ນີ້ຍັງໄກໄດ້. ໂອ້ຍ ໄປໂລດຊັ້ນ.